ຮັລໂຫຼ ແລ້ວຕອນນີ້ພີ່ໆກໍຢູ່ທີ່ໂຮງງານໄມເດຍເນາະ ນີ້ ທີ່ຊຸນເຕີ ຫຼັງຈາກທີ່ເດີນທາງມາມື້ວານນີ້ກໍເກືອບ 3 ຊົ່ວໂມງ. ໄປ ດຽວພີ່ໆຈະພາໄປເບິ່ງໂຊຣູມທາງດ້ານໜ້າອີກເທື່ອໜຶ່ງ. ນີ້ ດຽວຈະພາໄປເບິ່ງ ເຫັນຄ່າວໆ ບາງທີຈະມີເຄື່ອງຈັກ ແລ້ວກະຈະມີໂຊຜະລິດຕະພັນຂອງໄມເດຍທີ່ໂຮງງານຜະລິດ. ບັດນີ້ພີ່ໆຊິພາມາເບິ່ງໂຊຣູມເນາະ. ອັນນີ້ຈະເປັນເຄື່ອງມືໃນການຜະລິດນຳເນາະ ແລ້ວກໍຈະມີຜະລິດຕະພັນນຳ. ດຽວມາຟັງຈາກໄກເພິ່ນມາແນະນຳໃຫ້ເລີຍ. ກໍຈະໂຊວິດີໂອໃຫ້ເບິ່ງກ່ອນ ການຜະລິດຂອງໂຮງງານ. ເຕັມຫ້ອງແລ້ວວະ ໄປໄວ້ເຕັມຫ້ອງແລ້ວວະ. ໂອເຄ ທຸກຄົນເນາະ ດຽວນີ້ເນາະ ເຮົາຖ່າຍວິດີໂອໄດ້ ແຕ່ວ່າລັກສະນະມື້ວານນີ້ເຂົາເຈົ້າຖ່າຍວິດີໂອເນາະ ຖ່າຍຮູບໄດ້ຢູ່ ແຕ່ວ່າຖ່າຍວິດີໂອບໍ່ໄດ້. ໂອເຄ ອັນນີ້ມັນເປັນລາຍໄດ້. ອັນນີ້ພີ່ໆຈະພາມາເບິ່ງລາຍສິນຄ້າ ຈະມີທັງຕູ້ເຢັນ ຕູ້ຊັກຜ້ານະ ຈະເປັນໂຕຊິບາເນາະ ຈະເປັນບໍລິສັດທີ່ຮ່ວມກັນກັບໄມເດຍ ຈະມີຊິ້ນສ່ວນ. ແລ້ວມາ 2024 ເນາະ ເຂົາເຈົ້າໄດ້ກຳໄລສຸດທິແມ່ນ ອັນນີ້ຈະເປັນລາຍຜະລິດຕະພັນທຸກລຸ້ນເລີຍ. ຕົວນີ້ຈະເປັນແອລຸ້ນໃໝ່ລ່າສຸດເລີຍເນາະ. ນີ້ນ້ຳຢາເບີໃໝ່ R290 ຈະໃໝ່ກວ່າ R32 ຕື່ມ. ນີ້ຈະເປັນແອລະບົບໃຫຍ່ ຄືຕົວນີ້ຄ້າຍໆຄືລະບົບຊິລເລີຫຍັງເນາະ ຈະໃຊ້ນ້ຳເຢັນ ໃຊ້ນ້ຳເຢັນເຮັດຄວາມເຢັນ. ແຜງເຢັນມັນຈະເປັນພາກສ່ວນຕົວນີ້ ນີ້ ໂຊນແຜງເຢັນ. ຈັ່ງຊີ້ຈະເປັນແຜງຮ້ອນເນາະ ແອລະບົບໃຫຍ່ ສຳລັບຕຶກອາຄານ ຫຼືວ່າອາພາດເມັນ ຫຼືວ່າໂຮງແຮມຂະໜາດໃຫຍ່ເນາະ. ອັນນີ້ໜ້າຈະເປັນເຄື່ອງສະແກນຢູ່ໃນໂຮງໝໍເນາະ ອັນນີ້ CTR ບໍ ຫຼືວ່າຫຍັງ ດຽວພີ່ໆຈະຄົ້ນຂໍ້ມູນໄດ້ຕື່ມ. ອັນນີ້ຈະເປັນເຄື່ອງສະແກນ ໄມເດຍກໍຜະລິດຄືກັນເນາະ. ນີ້ກໍເປັນແຂນກົນ ແຂນກົນຂອງກູກ້າເນາະ ໃຊ້ແຮງງານແທນຄົນໃນການຜະລິດສິນຄ້າ.